ສະບາຍດີ ເຊົ້າມື້ວັນພຸດທີ 25 ທັນວາ 2024 ຕອນນີ້ເປັນເວລາ 6 ໂມງ 16 ນາທີ. ອາຈານເອງຈະມານຳສະເໜີບົດເລກທີ່ວ່າເປັນຫົວບົດສອບເສັງຄັດເລືອກນັກຮຽນເກັ່ງ ວິຊາຄະນິດສາດຂັ້ນ ມ.7 ໃນສົກຮຽນທີ່ຜ່ານມາເນາະ, ກະເປັນຫົວບົດຄັດເລືອກນັກຮຽນເກັ່ງລະດັບຊາດເນາະ, ວິຊາຄະນິດສາດຂັ້ນ ມ.7 ເນາະ. ກະບົດເລກທີ່ອາຈານນຳມາສະເໜີໃນມື້ນີ້ກະມີຢູ່ວ່າ ໃຫ້ຈຳນວນຖ້ວນ x ແລະ y ເນາະ, ຖ້າວ່າ 5 ຫານຂາດ x ບວກ 9y ເນາະ, ຖ້າວ່າ 5 ນີ້ຫານຂາດ x ບວກ 9y ຈົ່ງພິສູດວ່າ 5 ຫານຂາດ 8x ບວກ 7y ເນາະ. ຂັ້ນຕອນການພິສູດແນວໃດ ກະແມ່ນເຮົາໄປເບິ່ງພ້ອມໆກັນເນາະ. ສະເພາະການແກ້ນີ້ ເຮົາໄປເລີ່ມຈາກ 8x ບວກ 7y ເນາະ, ໂຕທີ່ວ່າເພິ່ນໃຫ້ເຮົາໄປພິສູດວ່າ 5 ຫານຂາດ 8x ບວກ 7y ນີ້ເນາະ, ກະພະຍາຍາມໄປຜັນປ່ຽນເນາະ ໂດຍອີງໃສ່ເງື່ອນໄຂຂອງບົດເລກທີ່ວ່າເພິ່ນໄດ້ໃຫ້ມາຫັ້ນ ແລ້ວກະອີງໃສ່ອັນຄວາມຮູ້ພື້ນຖານຢູ່ໃນວິຊາຄະນິດສາດຂັ້ນ ມ.6 ເນາະ ກ່ຽວກັບການພິສູດແບບຂຶ້ນຂັ້ນໂຕນັ້ນນະເນາະ. ກະຄັນຊັ້ນ ອາຈານກະໄດ້ຜັນປ່ຽນຈາກ 8x ນີ້ມາເປັນ 3x ບວກ 5x ເນາະ, ເພາະວ່າ 3 ບວກ 5 ມັນເປັນ 8 ເດ້. ແລ້ວກະ 27y ລົບໃຫ້ 20y ໂຕນີ້ເວລາລົບກັນອອກມາແລ້ວມັນຈະອອກ 7y ກະຖືວ່າບໍ່ມີບັນຫາຫຍັງ. ຫຼັງຈາກນັ້ນແລ້ວເຮົາກະເອົາ 3x ກັບ 27y ນີ້ໄປຫາກັນ ເພາະວ່າເຮົາຢາກແຍກ 3 ນີ້ອອກເປັນສ່ວນຄູນເນາະ, 3 9 27 ເດ້. ແລ້ວກະ 5x ກັບລົບ 20y ນີ້ກະໄປຫາກັນເນາະ, ເວລາທີ່ວ່າເຮົາແຍກສ່ວນຄູນອອກ ເຮົາເອົາ 5 ອອກເປັນສ່ວນຄູນເນາະ, ກະຈະເປັນ 5 ຄູນ 4 ມັນອອກ 20 ເນາະ. ແລ້ວກະອີງໃສ່ເງື່ອນໄຂຂອງບົດເລກຫັ້ນເນາະ, ຢ່າລືມໂຕນີ້ເນາະ, ຕ້ອງໄດ້ເບິ່ງເງື່ອນໄຂຂອງບົດເລກພ້ອມ. ນີ້ ໂຕນີ້ນີ້ເຮົາສັງເກດເຫັນວ່າ ອັນນ່າ 3 ເວລາແຍກເປັນສ່ວນຄູນແລ້ວ ໂຕນີ້ນີ້ໃນວົງເລັບນີ້ຍັງເຫຼືອ x ບວກໃຫ້ 9y ເນາະ, ຄືອາຈານໄດ້ເວົ້າໄປໃນເບື້ອງຕົ້ນຫັ້ນເນາະ. ແລ້ວກະເວລາເອົາ 5 ອອກເປັນສ່ວນຄູນນີ້ ໃນວົງເລັບກະຍັງເຫຼືອຢູ່ x ລົບໃຫ້ 4y ເນາະ. ແລະເຮົາກະເຫັນວ່າ 5 ນີ້ແມ່ນຫານຂາດ x ບວກ 9y ອັນນີ້ຕາມເງື່ອນໄຂຂອງບົດເລກຢູ່ແລ້ວເນາະ. ແຕ່ວ່າໂຕນີ້ນີ້ 5 ຫານຂາດ 5 ຄູນໃຫ້ x ລົບ 4y ອັນນີ້ກະຍ້ອນວ່າ ເວລາເຮົາເອົາ 5 ຫານ 5 ນີ້ນະ ຖືວ່າມັນເສດສູນ ຖືວ່າມັນຂາດເນາະ. ດັ່ງນັ້ນນີ້ ໃນເມື່ອອັນນ່າ ສອງໂຕນີ້ມັນລ້ວນແລ້ວແຕ່ວ່າຫານຂາດ 5 ເນາະ, ແລ້ວເຮົາກະໄປສະຫຼຸບໂລດແຫຼະວ່າ 5 ນີ້ຫານຂາດ 8x ບວກ 7y ເນາະ, ກະສາມາດສະຫຼຸບໄດ້ເນາະ. ຕ້ອງທັງສອງເງື່ອນໄຂເດ້, ຕ້ອງທັງສອງໂຕ ໂຕນີ້ຫານຂາດ 5 ເນາະ, ຈຶ່ງສາມາດສະຫຼຸບວ່າ 5 ນີ້ແມ່ນອັນນ່າ ຫານຂາດ 8x ບວກ 7y ເນາະ. ນີ້ເຮົາກະໄປສະຫຼຸບເລີຍ. ນີ້ ດັ່ງນັ້ນ 5 ນີ້ແມ່ນຫານຂາດ 8x ບວກ 7y ເນາະ. ກະຖືວ່າມາຮອດນີ້ ການນຳສະເໜີການແກ້ບົດເລກຂອງອາຈານໃນມື້ນີ້ກະຖືວ່າສິ້ນສຸດລົງພຽງເທົ່ານີ້ເນາະ. ກະຂໍໃຫ້ທຸກຄົນໄປທົບທວນບົດຮຽນຄືນ. ກະຫວັງວ່າພວກເຮົາຈະນຳໃຊ້ເວລາວ່າງເນາະ ໃນການຄົ້ນຄວ້າຮ່ຳຮຽນ ທົບທວນບົດເລກທີ່ວ່າເຮົາຮຽນໄປແລ້ວເນາະ, ຕ້ອງໄດ້ມີການທົບທວນ. ຖ້າບໍ່ມີການທົບທວນ ກະຈະເຮັດໃຫ້ເຮົາຫຼົງລືມເນາະ, ເວລາໄປແກ້ຢູ່ໃນຫ້ອງສອບ ເຮົາກະຈະຄ້າງຄາໃນບາງບັນຫາເນາະ. ຊັ້ນກະເພື່ອຮັບປະກັນໄດ້ທັງຄວາມຮູ້ ຄວາມສາມາດເນາະ ທັກສະຕ່າງໆ ເຮົາກະຕ້ອງໄດ້ໝັ່ນທົບທວນຄືນຫຼາຍໆລອບເນາະ. ກະຂໍຂອບໃຈນຳທຸກຄົນທີ່ເຂົ້າມາຮຽນເນາະ ນຳອາຈານເນາະ. ຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.